ກໍຖືວ່າສຳເລັດຮຽບຮ້ອຍເນາະ. ໂອ້ ລີເດີຄຳຕອນນີ້ ເອົາມາ ລີເດີຄຳ ສຳພາດນີ້ຈັ່ງໃດ? ໂອ້ ວ່າມີມາຍິນດີນຳເນາະ ເປັນຈັ່ງໃດ ຮູ້ສຶກຈັ່ງໃດຕອນນີ້? ໂອ້ ຮູ້ສຶກຕື່ນເຕັ້ນຫຼາຍ ຕື່ນເຕັ້ນ ເພາະວ່າຖ້າມາກໍເດືອນກວ່າ ໄດ້ໄວເນາະ ໄດ້ລົດໄວ. ຕ້ອງໄດ້ມາຈອງກັນເດ້ເນາະ. ແມ່ນໆ ຕ້ອງໄດ້ ຕ້ອງຈອງ ທຳມະດານີ້ເນາະ. ກວ່າຊິໄດ້ກໍບໍ່ແມ່ນງ່າຍໆເນາະ ຕື່ນເຕັ້ນເດ້. ຄືພະຍາຍາມແບບວ່າພັດທະນາ ສະເພາະຫາເງິນ ເກັບເງິນເນາະ. ແມ່ນໆໆ ຕ້ອງເກັບເງິນໃຫ້ຢູ່ພ້ອມ ຫາເງິນໄດ້ແລ້ວເກັບເງິນບໍ່ຢູ່ກໍບໍ່ໄດ້ຄືກັນ. ນີ້ເນາະ ກໍຖືວ່າເປັນແນວຄວາມສຳເລັດຢ່າງໜຶ່ງ ກໍເປັນຄວາມຝັນຫຼາຍໆຄົນເລີຍແຫຼະ. ແມ່ນ ຖືວ່າໄດ້ ແນ່ນອນວ່າເຮົາມີເປົ້າໝາຍ ຕັ້ງເປົ້າໝາຍ ໂອກາດກໍມີມາແລ້ວກໍຄືຄວ້າເນາະ. ເນາະ ວ່າ ຄັນວ່າຄົນທີ່ບໍ່ຫາດ້ວຍຕົວເອງກໍຄິດວ່າມັນກໍບໍ່ສຳຄັນປານໃດ ແຕ່ວ່າຄົນທີ່ຫາດ້ວຍຕົວເອງເນາະ ຢາດເຫື່ອເອງ ມັນກໍເມື່ອຍເດ້ ກວ່າຈະໄດ້ຫຍັງສ່ຳນີ້ກໍບໍ່ແມ່ນທຳມະດາ. ພະຍາຍາມເນາະ ຖືວ່າເປັນເດັກນ້ອຍຄົນໜຶ່ງທີ່ວ່າ ກໍປະສົບຜົນສຳເລັດລະດັບໜຶ່ງຫັ້ນແຫຼະ ທີ່ວ່າຕາມເປົ້າໝາຍທີ່ວາງໄວ້. ແມ່ນໆ ເຮັດຕາມແຜນ ໄດ້ຕາມແຜນ ໄດ້ຕາມແຜນ ຖືວ່າສຸດຍອດຫຼາຍ. ໂດຍ ເອົ້າ ມື້ນີ້ກໍຖືວ່າມາຍິນດີນຳ. ໂດຍ ຕໍ່ໄປກໍຫຼາຍໆຄົນອາດຈະເຂົ້າແລ້ວ ຢູ່ທາງນີ້ລະ ໃຫ້ມາຮອດ ເບິ່ງງາມ ອາຈານ ມັນມີຂ້າງຫຼັງ ງາມ ສຸດຍອດ.